ຜູ້ຊົມ ຕອນນີ້ກໍຊິພາໄປເບິ່ງອັນວິທີອັນໃສ່ຕຸ້ມກຸ້ງ ແລ້ວກໍຊິພາໄປເບິ່ງເລີຍເນາະ ວິທີເຮັດແບບບ້ານໆ ຫາກິນບ້ານໆ. ສະບາຍດີ. ສະບາຍດີ. ວິທີຂົ້ວນີ້ມີຈັກວິທີນີ້? ອຳ ແລ້ວກໍປາແດກ. ບໍ່ ຍັງກໍ ຈີ່ ເຂົາຈີ່ສີໃໝ່ໆ ໄດ້ໜ້ອຍໜຶ່ງ. ບໍ່ ແລ້ວກໍເບິດບໍ່? ເບິດ. ແລ້ວວິທີໃສ່ເດ້ບາດນີ້? ດຽວພໍແລ້ວ ດຽວຊິພາໄປ. ເອົາໃສ່ຖົງນີ້ ເອົາໄປໃສ່ແນວໃດນີ້? ໃສ່ນີ້ແລ້ວກໍຜູກໃສ່ກ່ອນ ເຫຍື່ອມັນ ເອົາເຂົ້າແກນ ເອົາໃສ່ຕົ້ມ ຕົ້ມ ຕົ້ມກຸ້ງ. ເອົາຫຍັງເຂົ້າໄດ້ບໍ່? ບໍ່ໄດ້ ຕ້ອງ ເອົາແລ້ວມັນຊິກິນໄດ້ຈັ່ງໃດບາດນີ້? ມັນຫອມ ມັນຫອມ. ອໍ ເຮັດໃຫ້ມັນຫອມ ແລ້ວກໍຕ້ອມໃຫ້ກຸ້ງເຂົ້າ. ແມ່ນ. ໂອ້ ວິທີໃສ່ ເບິ່ງເອົາເນາະທ່ານຜູ້ຊົມ ວິທີອັນກິນນຳບ້ານເຮົານີ້ກໍມີວິທີຫຼາຍຢ່າງຫຼາຍແບບ ຄົນເຮົາມັນກໍມີວິທີຫຼາຍແບບຫຼາຍຕ່າງກັນນະ. ອັນນີ້ກໍວິທີແບບບ້ານໆເຮົາເນາະ ອາຫານແບບທຳມະຊາດ ທຳມະຊາດ ຫາກິນຕາມແບບທົ່ງນາ ແບບກຸ້ງເຂົາງານ ໄດ້ກຸ້ງ ກະໃຫຍ່ເຕີບ ເບິດແມ່ມັນແດ່ແຫຼະ ລູກແມ່ມັນແດ່ ຫຼັງລະເທື່ອກໍຫຼັງລະຍຸກ ຫຼັງລະນີ້ແຫຼະ. ຜູ້ບ່າວມັນໄດ້ສະບໍ່ມີບໍ່? ອັນນີ້ເນາະ ຄືໜ້າຕາຕົ້ມກຸ້ງນີ້ ນີ້ແຫຼະຕົ້ມກຸ້ງທີ່ເຮົາໃສ່ໄປຫາຢູ່ຫາກິນແບບບ້ານໆ. ນີ້ມັນຊິມີຈັກປູນີ້ ຕາມແຕ່ເຮົາຊິເຮັດເນາະ. ອັນນີ້ມັນກະມີຂ້າງລະສີ່ຫູ ສີ່ຫູ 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 ອັນນີ້ກະສີ່ຫູເນາະ. ອັນນີ້ມີຕຸ້ມຢູ່ປະມານເຈັດຕຸ້ມເນາະ ເຈັດຫຼັງ ເຈັດຫຼັງ ເຈັດຫຼັງ. ແລ້ວກະໄປຍ່າງໄປນີ້ແຫຼະ ຫາໃສ່ນີ້ໃກ້ໆນີ້ແຫຼະ ຍ້າຍໄປເທື່ອໜ້ອຍເທື່ອໜ້ອຍນີ້ແຫຼະ. ເນາະ ແລ້ວກໍໄປ ໄປເລີຍນີ້ ໄປ ຍ່າງ ຍ່າງ ຢາກເບິ່ງແລ້ວຕອນນີ້ ເບິ່ງເດີ ຕາມມາເດີທ່ານຜູ້ຊົມ. ເອົາຢູ່ບໍ່? ໃສ່ບ່ອນໃດກໍ? ໃສ່ນີ້ແລ້ວນີ້ ທາງໃດກັບທາງໃດ? ໜອງນ້ຳເດ້. ວິທີໃສ່ ເອົາລົງເລີຍທ່ານຜູ້ຊົມ. ລໍເບິ່ງການວິທີຫາປູຫາປາ ຫາຢູ່ຫາກິນ ຫາກຸ້ງ ຕອນນີ້ຫາກຸ້ງ ເອົາເວົ້າໃຫ້ມັນຄົງ ດຽວ ຖືກຕ້ອງ. ແລ້ວມັນໄປເຂົ້າທາງໃດນີ້? ນີ້ແຫຼະງາມັນນີ້ ມັນຊິບໍ່ອອກບໍ່? ມັນເປັນປ່ອງນີ້ ບໍ່ອອກໃດ ບໍ່ອອກບໍ່? ເອີ ບໍ່ອອກ. ໂອ້ ດຽວ ເນາະ ບັດວິທີເອົາໃສ່ເດ້ ເອົາເຫຍື່ອໃສ່ ໃສ່ທາງໃດ? ໃສ່ທາງປາກມັນນີ້ບໍ່? ໃສ່ທາງຮູປາກມັນນີ້ບໍ່? ແມ່ນ ຕ້ອງໃສ່ເຫຍື່ອມັນໜ້ອຍເນາະ ເຫຍື່ອມັນເນາະ. ກໍຕ້ອງໃສ່ຈັ່ງຊີ້ນີ້ເນາະ. ເບິ່ງຫາເລືອກເອົາ ເອົາຫຼັງຊິເອົາ ຕ້ອງລົງເນາະນີ້ເນາະ. ເອົາຍັດໃສ່ຮູນີ້ມັນບໍ່? ເອົາຍັດໃສ່ຮູນີ້ມັນບໍ່ ຫຼືວ່າຈັ່ງໃດ? ບໍ່ແລ້ວ ປອດລົງນີ້ແລ້ວນີ້ ຜູກແລ້ວກໍແຂນໄວ້ນີ້. ໂອ້ ໃສ່ເທື່ອລະອັນ ໃສ່ເທື່ອລະອັນ. ໂອ້ ໃສ່ເທື່ອລະອັນ ເນາະ ລົງນ້ຳເນາະ. ຕາມມາທ່ານຜູ້ຊົມ. ອໍ ໂຕ ບໍ່ມີປີງບໍ່ນີ້? ບໍ່ ມີປີງຈັບບໍ່ໄດ້ເດ້. ໂອ້ຍ ໂອ້ຍ ຄືເລິກແທ້ນີ້ ປຽກເບິດຂ້ອຍ. ເອົາແລ້ວໆ ຈະລຸກບໍ່ຈັກນີ້ຮະ. ຕາມມາເລີຍເນາະ. ໃສ່ນີ້ບໍ່? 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 ນ້ຳລິບງານີ້ເນາະ. ລິບງານີ້. ອໍ ຄູ່ມື້ກໍບໍ່ໃສ່. ມື້ນີ້ຮຽນຂ້ອຍເພິ່ນໄປປະສານຫີນຫອຍ ລົງທົ່ງຫາ ອັນນີ້ໃສ່ໄດ້ບໍ່? ໃສ່ໄດ້ບໍ່? ບໍ່ໄດ້ ຍັງບໍ່ວິດນ້ຳ ຍັງບໍ່ວິດງາມັນ. ໂອ້ ຕ້ອງໃຫ້ມັນວິດ ຕ້ອງນ້ຳວິດງາມັນກໍໃສ່ໄດ້ນະ. ອັນນີ້ເຂົາຮ້ອງວ່າງາບໍ່? ເອີ້ນພາທຸງງາ. ກິນ. ນີ້ເນາະ ອັນນີ້ກະວິທີການຫາກິນຂອງຊາວບ້ານເຮົານີ້ແຫຼະເນາະ ຊາວບ້ານພະແລງນີ້ແຫຼະ. ວິທີເຮັດວິທີກິນກະສະບາຍ ອັນນີ້ວິທີໃສ່ເພິ່ນກະນ້ຳແບບຕື້ນໆແບບຊີ້ເນາະ. ຖ້າວ່າມັນມີງາມັນຊິເປັນຮູເນາະ ເປັນປາກ ເປັນປາກ ປາກກະຕຸກອະເນາະ. ຄັນຖ້າວ່ານ້ຳມັນບໍ່ເລິກ ມັນບໍ່ຖ້ວມເນາະ ກະໃສ່ບໍ່ໄດ້. ແລ້ວກະບາດນີ້ກະຕ້ອງໃສ່ແບບຊີ້ກ່ອນ ນ້ຳມັນຖ້ວມ. ໄລຍະທາງມັນກະໄກຫ່າງ ກວ່າຊິຮອດຮຽນເຮົາ ຄົນໄວຫຼາຍ ຮູ້ຢູ່ດອກວ່າເປັນລູກ ໃສ່ເອົາ ໃສ່ເອົາ ເຖິງສຸດທ້າຍ ລົດເຮົາກະຫາຍ ຈຸງມາ ໝາກະເຫົ່າ ຫູກະອື້ ຫິວກະຫິວເຂົ້າ ໂອ້ຍ ຮື ຮື ແລ້ວກະຮື ຫໍ່ໝົກຮວກເອົາໄປຝາກປ້າ ປ້າໄປນາເລີຍຫ້ອຍໄວ້ໜ້າຮົ້ວ ຂາກັບລົດເກືອບຢາງຫົວ ແຫກລົງແຂ່ງຫົວລົດກະເລີຍຫ່າງ ເບິດແຮງຫອບຂຶ້ນຫຶບໆ ຟ້າຮ້ອງຫຶ້ມໆ ຝົນກະຕົກຄ່ຳ ອາດຫົວໄຫຼມາຮອດຄ່ຳ ຝົນຕົກຄ່ຳເຮົາປຽກຮອດໝົກຫົວ ໝົກຫົວເອົາໄປຝາກປ້າ ປ້າໄປນາເລີຍຫ້ອຍໄວ້ໜ້າຮົ້ວ ຂາກັບລົດເກືອບຢາງຫົວ ແຫກລົງແຂ່ງຫົວລົດກະເລີຍຫ່າງ ເບິດແຮງຫອບຂຶ້ນຫຶບໆ ຟ້າຮ້ອງຫຶ້ມໆ ຝົນກະຕົກຄ່ຳ ອາດຫົວໄຫຼມາຮອດຄ່ຳ ຝົນຕົກຄ່ຳເຮົາປຽກຮອດໝົກຫົວ. ປ້າລາວຮູ້ບໍ່ຮູ້ວ່າເຮົາຫໍ່ໝົກຮວກໄປຝາກປ້າ ຫ້ວຍ ປ້າລາວຮູ້ບໍ່ຮູ້ວ່າເຮົາຫໍ່ໝົກຮວກໄປຝາກປ້າ. ຫຼັງສຸດທ້າຍເດ້ ຫຼັງ ໄປຢາມເລີຍບໍ່ບາດນີ້ ຫຼືຈັ່ງໃດ? ບໍ່ແລ້ວ ວ່າມື້ອື່ນພຸ້ນແຫຼະ ມື້ອື່ນເຊົ້າ. ອ້າວ ບໍ່ໄດ້ມາເຍືອງບໍ່? ບໍ່ ບໍ່ໄດ້ມາເຍືອງ. ອໍ ແລ້ວຕິດຕາມເລີຍເດີ ເພິ່ນວ່າມື້ອື່ນ ມື້ອື່ນມາຢາມ ເພາະວ່າມື້ນີ້ເຮົາໃສ່ແລ້ວລະເນາະ ບາດນີ້ເຮົາກະເມືອກິນເຂົ້າກິນນ້ຳ ແລ້ວກະນອນພັກຜ່ອນ ແລ້ວມື້ອື່ນເຊົ້າກະລຸກແຕ່ເຊົ້າ ແລ້ວກະມາຢາມເນາະ. ຍັງ ມາຢາມຕຸ່ມກຸ້ງ ຄືທີ່ວານນີ້ເຮົາມາໃສ່ກັນແຫຼະ ເຮົາກະຊິມາຢາມ ແລ້ວກະຕາມມາເບິ່ງເນາະ ຕາມມາເບິ່ງຍໍ. ຊິໄດ້ຢູ່ບໍ່? ຖ້າບໍ່ໄດ້ນະ ໂອ້ ຮັບຮອງ ພໍໄດ້ກິນນີ້ແຫຼະ. ນັ້ນລະ ໂອ້ ອ້າວ ຫົວໃຈມັນວິນໝົດ ໂອ້ຍ. ໂອ້ ໄດ້ຢູ່ ກຸ້ງກະໄດ້ຢູ່. ງູຫຍັງອັນນີ້ຫະ? ໂອ້ ງູຫຍັງອັນນີ້ຫະ? ງູຫຍັງອັນນີ້ຫະ? ງູ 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 ງູຫຍັງອັນນີ້ຫະ? ເອົາມັນອອກ ເຫັນບໍ່ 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 ພີ່ນ້ອງ ເຫັນບໍ່ນີ້ ກຸ້ງນີ້ ງູຫຍັງນີ້ຫະ? ເອົາມັນອອກໄໝ? ເອົາມັນອອກໄໝ? ເລີຍ ກູເອົາອອກງູຫະ. ບໍ່ແມ່ນ ອຽນ ອຽນນີ້ ຫາວ່າງູຫະ. ບໍ່ແມ່ນ ໂອ້ຍ ເບິ່ງ ເບິ່ງຜິດ ບໍ່ເຫັນຄັກ. ເອີ ນັ້ນໄດ້ບໍ່? ໂອ້ ນີ້ເດ້ພີ່ນ້ອງ ຫົວກົມໆ ມຸນໆ ຫົວກົມໆ ມຸນໆ ປູໆ ໄດ໋ ແນວນັ້ນເດ້ ອຽນຫັ້ນແຫຼະພີ່ນ້ອງເອີຍ. ເບິ່ງເອົາເດ້ນີ້ຫະ ອຽນເດ້ ເຈົ້າເຄີຍເຫັນບໍ່ອຽນ? ບ້ານຂ້ອຍມີອຽນເດ້ ບ້ານເຈົ້າມີບໍ່? ເຄີຍຍໍເທື່ອ ລອງເບິ່ງດູ ຍໍເດີ ເບົາໜ້ອຍໄປເດີພີ່ນ້ອງເດີ ລອງໃສ່ເບິ່ງ ເຄີຍລອງເບິ່ງວ່າຊິແປງເປັນ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່ເນາະ. ໄດ້ຢູ່ ປະມານພໍຖ້ວຍໜ້ອຍໜຶ່ງເນາະ ກະພໍດີອົງໆກັນ ກະຄືຊິໄດ້ຫຼາຍເນາະ. ແລ້ວກະຕາມມາເນາະ ເຮົາກະໄດ້ ເຮົາກະໄດ້ປະມານສາມຫຼັງເນາະ ເຮົາກະຢາມໄດ້ສາມຫຼັງ. ນີ້ ນີ້ ກຸ້ງນີ້. ເບິ່ງເດີ ເບິ່ງເດີ ເຖົ້າເດີ ເອົານີ້ ເອົານີ້ແຫຼະ. ອ່ຽນບໍ່ນີ້? ເຂົາຮ້ອງອ່ຽນບໍ່? ຈັບໄດ້ບໍ່? ຈັບໄດ້. ມັນບໍ່ຂົບບໍ່? ບໍ່ ຈັບແລ້ວບໍ່? ມັນຄື ໂຕມັນຄື ມັນມື່ນ ມັນມື່ນ ອ່ຽນມັນມື່ນ. ໜ້າຕາກຸ້ງບໍ່ນີ້ຫາ? ອໍ ເປັນແບບຊີ້ເນາະ ໄດ້ຫຼາຍເດ້. ກຸ້ງກໍມີໜ້າຕາແບບຊີ້ແຫຼະນີ້ ດິນດຳໆ. ເອົາໄປເຮັດໄດ້ບັດນີ້ ເຮັດໄປກິນ. ໂອ້ ເອົາໄປທຳກິນແບບວ່າ ບີບໝາກນາວໃສ່ແດ່ນະ ແບບຊີ້ເດີ ຄຳວ່າໃສ່ໄດ້ ແຈ່ວ ແຈ່ວກໍສົດກໍໄດ້ ເອົາລົງແຈ່ວ. ກຸ້ງຄືຫຼາຍເດີ ພໍນີ້ກໍຈັກໂຕ ແລ້ວພໍນີ້ກໍຈັກກຳ ໂຕໜຶ່ງເອົາມາແຈ່ວ. ເອົາໃຫ້ກໍເອົາ. ເອົາກໍໄອ້ໂຕດຽວໄດ້ກິນເຄິ່ງຄາບພຸ້ນເດ້ນີ້ໄດ໋. ເ ເອາະຫຼາມ ເອາະຫຼາມ. ໄອ້ທ່ານຜູ້ຊົມເນາະ ເບິ່ງໄດ້ກຸ້ງກໍພໍດີແລ້ວ ແລ້ວກໍໄປເຮັດກິນເນາະ. ໂຕບັກໃຫຍ່ໜຶ່ງ ໄຂ່ບັກຫຼາຍໆເນາະ. ທ່ານຜູ້ຊົມ ໄປເຊີງກັນໄດ້ບໍ່ກຸ້ງ ເພິ່ນວ່ານັ້ນໃສນີ້ບໍ່ຮູ້ເລີຍເດ້. ທ່ານຜູ້ຊົມ ກຸ້ງໄດ້ຕົວ ບັນດາຕະຫຼົກອີ່ຫຼີ. ຫາກະຍາມ ຫາກະແລ້ວ ວ່າໃສ່ພະຍາມມື້ເຊົ້ານີ້ ໄດ້ກໍບໍ່ຫຼາຍປານໃດ. ແລ້ວເຮົາລືມກັນໄດ້ ແຕ່ກຸ້ງລືມກັນໄດ້ ລືມກັນໄດ້. ໄປໆໆ ເຮັດກິນໄດ້ເນາະ ວ່າ ໃຫ້ແຕ່ສິ່ງດີໆ ຍ້ອນມີແຟນເພງ ຈຶ່ງໄດ້ຢືນເທິງເວທີ ດາວດິນຖິ່ນຈຳພອນຄົນນີ້ ເປັນໜີ້ບຸນຄຸນແຟນເພງ. ກຸ້ງມາແລ້ວເນາະ ບາດນີ້ຍາມກຸ້ງມາແລ້ວ ກໍບາດນີ້ກໍຊິມາເບິ່ງວິທີເຮັດວ່າເພິ່ນເຮັດແນວໃດບາດນີ້. ຕາມມາເລີຍ ເຮັດແນວໃດກິນເນາະນີ້ເນາະ. ເຮັດແນວໃດກິນນີ້? ເຮັດເປັນກຸ້ງລອຍສົດນະ ແບບລົງແຈ່ວ. ແບບໃດນະ? ດຽວໄປແຈ່ວ ດຽວອັນນັ້ນເນາະ. ໂອ້ ຕົວກຸ້ງນີ້ກໍງາມເນາະ. ກິນດິບໄດ້ບໍ່? ໄດ້ແຫຼະ. ກິນໃຫ້ເບິ່ງດູ ລອງຈັບກິນໃຫ້ເບິ່ງດູ. ກິນກະ ກິນລອງໆ. ມັນບໍ່ຄາວບໍ່? ບໍ່ ເອົາຫົວມັນອອກ. ອໍ ເບິ່ງໆໆໆ ໃສ່ລອງເບິ່ງດູ. ນີ້ ເບິ່ງເດີ ທ່ານຜູ້ຊົມເດີ ເຄີຍກິນຈັກເທື່ອນີ້? ມັນຫົວມັນອອກບໍ່? ເອົາແລ້ວ ຊິກິນຫົວມັນ. ໂອ້ຍ ຕາຍແລ້ວ ເດີພີ່ນ້ອງເດີນີ້ ເບິ່ງແດ່ນີ້ ທ່ານຜູ້ຊົມ. ແຕ່ມັນກໍຢາກຄາວໆໜຶ່ງ ເຮົາເຮັດແລ້ວກໍພໍດີ ບີບນາວໃສ່. ເອົາຫຍັງມັນໃສ່? ກຸ້ງໃສ່ ເອົາກຸ້ງໃສ່ນີ້ບໍ່? ກຸ້ງເປັນໄດ້ໃສ່ ມັນຈັ່ງເຕັນ. ອໍ ຕາກັນໄດ໋. ເອົາ ພໍຊັ້ນນະ ລົງຫຼາຍບໍ່ໄດ້ແຊບໄດ໋. ເອົາກຸ້ງລອຍ ກຸ້ງເຕັ້ນ ກຸ້ງເຕັ້ນ ກຸ້ງລອຍແຈ່ວ. ອໍ ໂທ້ ເບິ່ງໆ. ໄຂ່ນຳກໍມີ ເຕັ້ນອອກນຳກໍມີອັນນີ້. ມັນແບບວ່າ ປ່ຽວໆ ລົດຊາດແບບເຄັມໆໜ້ອຍໜຶ່ງ. ເພາະວ່າອັນນັ້ນຂາດເລືອດເດ້ ແລ້ວກໍບັກນາວ ແລ້ວກໍຄາວ ເຂົ້າປາກ ຄັກໆເນາະ ຄັກ. ໂອ້ ຍັງນີ້ ເຈົ້າຊິຕຳຍັງນີ້? ໂອ້ ບໍ່ເຄີຍເຫັນຈັກເທື່ອເລີຍ ຕຳກຸ້ງວ່າຊັ້ນ. ໃສ່ຫຍັງກ່ອນ? ໃສ່ຫຍັງກ່ອນ ບອກແດ່. ມັນຊິຄ້າຍໆບໍ່ກັບຕຳກຸ້ງ? ໂອ້ຍ ບໍ່ໄດ້ເດັດໄດ໋ ເນາະ. ອັນນີ້ກະວິທີຕຳກຸ້ງເນາະ ໃຜເຄີຍເຫັນບໍ່? ເພາະວ່າອັນຂ້ອຍກໍບໍ່ເຄີຍເຫັນຄືກັນ ຂ້ອຍມາເບິ່ງ. ເຈົ້າກໍຕຳແລ້ວແມ່ ເຈົ້າກໍໄດ້ກໍຕຳແລ້ວວະ ຕຳແລ້ວວະ ຂ້ອຍມາຫາຜັກຫອມຢູ່ແລ້ວນີ້. ແຍ່ງກັນຕຳແລ້ວນີ້. ຕຳ ໄປເອີ້ນບັກຮຽນມາເອົາຜັກມາໃສ່ ຜັກຫອມ. ເຮັດກິນນີ້ ເຮົາກິນແລ້ວຍາກ ຍາກ. ໄລຍະທາງມັນກະໄກຫ່າງ ກວ່າຊິຮອດເຮືອນເຮົາ ຄົນຫ້ວຍຫຼາຍ. ເດີ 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 ກິນເຂົ້າ ກິນເຂົ້າ. ດອກວ່າເປັນລູກ ໃສ່ເອົາ ໃສ່ເອົາ. ແຊບອະລ່ອຍ ແຊບອະລ່ອຍ. ມາແລ້ວກຸ້ງ. ເດີ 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 ເຂົ້າມາພໍອີ່ຫຼ້າ. ມີອັນສຸບກຸ້ງ ຕຳກຸ້ງ ຕຳກຸ້ງ ແລ້ວກະ ຕຳໂລດ ກິນໂລດ ກິນໂລດ. ອັນນີ້ລະ ຫໍ່ໝົກຮວກເອົາໄປຝາກປ້າປ້າ ໄປນາເລີຍຫ້ອຍໄວ້ໜ້າຮົ້ວ ຂາກັບລົດເສືອກຢາງຮົ່ວ ແຫກລົງແຂ່ງຫົວລົດກະເລີຍຫ່າງ ເບິດແຮງຫອບຂຶ້ນຫຶບຫຶບ ຟ້າຮ້ອງຫຶ້ມຫຶ້ມ ຝົນກະຕົກຄ່ຳ.